ກອງຮ້ອຍ 23 ປ້ອງກັນທີ່ຕັ້ງ ປະກາດແຕ່ງຕັ້ງໜ້າທີ່ຂັ້ນຄະນະບັນຊາ ວັນທີ 11 ກຸມພາ 2026 ນີ້ ຢູ່ສະໂມສອນກອງຮ້ອຍ 23 ປ້ອງກັນທີ່ຕັ້ງ ທີ່ຂຶ້ນກັບກອງບັນຊາການທະຫານແຂວງຜົ້ງສາລີ ໄດ້ຈັດພິທີປະກາດຄຳສັ່ງຖອນ ແຕ່ງຕັ້ງໜ້າທີ່ຂັ້ນບັນຊາ ແລະ ສັບຊ້ອນໜ້າທີ່ໃໝ່ ໂດຍການເປັນປະທານຂອງສະຫາຍພັນເອກ ສົມຈັນ ຫຼອດສຸລີ ເລຂາຄະນະພັກຮາກຖານ, ຫົວໜ້າຫ້ອງການເມືອງ, ຮອງກອງບັນຊາການທະຫານແຂວງຜົ້ງສາລີ, ເປັນກຽດເຂົ້າຮ່ວມຂອງສະຫາຍພັນໂທ ບຸນທອງ ວັດທະນົງ ເລຂາໜ່ວຍພັກ, ຫົວໜ້າການເມືອງກອງຮ້ອຍ 23, ມີຄະນະພັກຄະນະບັນຊາກົມກອງ, ພະແນກການທີ່ກ່ຽວຂ້ອງ, ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມຢ່າງພ້ອມພຽງ. ສະຫາຍພັນຕີ ວັນຄຳ ສີວິໄລ ຮອງຫົວໜ້າພະແນກພະນັກງານຫ້ອງການເມືອງ ກອງບັນຊາການທະຫານແຂວງ ໄດ້ຂຶ້ນຜ່ານຄຳສັ່ງຖອນສະບັບເລກທີ 161/ກບສພລ ລົງວັນທີ 10 ເດືອນກຸມພາ ປີ 2026. ໃນນີ້ ຖອນສະຫາຍພັນໂທ ສີສະຫວ່າງ ຍິນນະຕານ ຫົວໜ້າການທະຫານກອງຮ້ອຍ 23 ກັບຄືນກອງບັນຊາການທະຫານແຂວງຜົ້ງສາລີ ເພື່ອໄປຮັບໜ້າທີ່ໃໝ່ ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກລັດ. ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງ ສະບັບເລກທີ 74/ກບສພລ ລົງວັນທີ 10 ເດືອນກຸມພາ ປີ 2026 ວ່າດ້ວຍການແຕ່ງຕັ້ງໜ້າທີ່ຂັ້ນຄະນະກອງຮ້ອຍ, ຫົວໜ້າໝວດ. ໃນນີ້ ແຕ່ງຕັ້ງສະຫາຍຮ້ອຍເອກ ບຸນເລັກ ໄຊນະເລີດ ຮອງຫົວໜ້າການທະຫານ ຂຶ້ນເປັນຫົວໜ້າການທະຫານ. ສະຫາຍຮ້ອຍເອກ ສຽງໜອມ ທອງມີໄຊ ຫົວໜ້າໝວດ 3 ຂຶ້ນເປັນຮອງຫົວໜ້າການທະຫານ. ສະຫາຍຮ້ອຍເອກ ວຽງໄຊ ຄຳມະນີຕານ ຮອງໝວດນ້ຳອູ 6 ຂຶ້ນເປັນຫົວໜ້າໝວດ 3. ຜ່ານມະຕິຕົກລົງຂອງຄະນະປະຈຳພັກກອງບັນຊາການທະຫານແຂວງຜົ້ງສາລີ ວ່າດ້ວຍການແຕ່ງຕັ້ງຮອງເລຂາໜ່ວຍພັກ, ໃນນີ້ໄດ້ບົ່ງຕົວແຕ່ງຕັ້ງສະຫາຍຮ້ອຍເອກ ບຸນເລັກ ໄຊນະເລີດ ເປັນຮອງເລຂາໜ່ວຍພັກກອງຮ້ອຍ 23. ໃນພິທີທີ່ມີຄວາມໝາຍສຳຄັນດັ່ງກ່າວ, ສະຫາຍພັນເອກ ສົມຈັນ ຫຼອດສຸລີ ເລຂາຄະນະພັກຮາກຖານ, ຫົວໜ້າຫ້ອງການເມືອງ, ຮອງກອງບັນຊາການທະຫານແຂວງ ໄດ້ໂອ້ລົມຕໍ່ພິທີ, ເຊິ່ງກ່ອນອື່ນ ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜູ້ທີ່ຖືກແຕ່ງຕັ້ງໜ້າທີ່ໃໝ່ ທີ່ມີຄວາມຫ້າວຫັນເຮັດສຳເລັດໜ້າທີ່ໃນໄລຍະທີ່ຜ່ານມາ. ນອກຈາກນັ້ນຍັງໄດ້ຮຽກຮ້ອງໃຫ້ເປັນເຈົ້າການເປັນແບບຢ່າງທີ່ດີໃຫ້ແກ່ພະນັກງານນັກຮົບ ໃນການປະຕິບັດຂໍ້ກຳນົດກົດລະບຽບຂອງພັກ, ກົດໝາຍຂອງລັດ ແລະ ຂອງກົມກອງວາງອອກ, ຈົ່ງຮັດແໜ້ນຄວາມສາມັກຄີພາຍໃນໝູ່ຄະນະ ແລະ ພະນັກງານນັກຮົບພາຍໃນກົມກອງ ເພື່ອເຮັດໃຫ້ກົມກອງມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ແລະ ພ້ອມກັນປະຕິບັດໜ້າທີ່ການເມືອງໃຫ້ສຳເລັດ ແລະ ປາກົດຜົນເປັນຈິງຂຶ້ນເທື່ອລະກ້າວ.